ຄັກພີ່ນ້ອງເອີຍ ລະດູນີ້ນະ. ເອົາ ເຂົ້າປ່າເກັບຜັກ ນີ້ເກັບໄປເພື່ອໝູ່ແດ່ມື້ນີ້ນະ. ໃສ່ເບິ່ງສຸມມັນດູ. ໂອ້ ແມ່ນແທ້ ຄົນລາວເຂົາປີ້ງຈີນຫາ. ໂອ້ ອັນຜັກອັນປີ້ງຈີນຫັ້ນແມ່ນແທ້. ຕົ້ນໄມ້ນີ້ກໍປັກມືເຈັບແທ້. ເອົາ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ. ມາເກັບຜັກ ດົນລະບໍ່ໄດ້ມາຫາຜັກຊີລ້ອມພີ່ນ້ອງເອີຍ ຈົນເປັນດົງແລ້ວ ຈົນພຽງຫົວເຂົ່າເລີຍບາດນີ້ນະ. ຮົກຂະໜາດເລີຍ ຍັງບໍ່ອອກດອກປານນີ້ຫວາ. ສາມຄົນພີ່ນ້ອງເກັບ ເຮົາເກັບຫຼາຍໆມື້ນີ້ນະ ເຮົາກໍມາເກັບຕະຫຼອດພີ່ນ້ອງເອີຍ ຜັກນະ. ມື້ນີ້ຊິເກັບໄປປັນໝູ່ເດ້. ປ້າ ຍຸງຕິຫັ້ນ ໂຢ ຍຸງຫຼາຍແທ້. ຊ້ຳເຜິ້ງນີ້. ອໍ ມັນແກ່ໝົດແລ້ວ. ແກ່ກະແຊບຫວາ? ໂຢ ເອົາ ເກັບ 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 ເກັບເອົາໄປປະ. ໂອ້ ເດອອກດອກນະພີ່ນ້ອງນີ້. ໃສ່ ໂຕເປັນດອກນີ້ແຮງຄັກນະ ຫວານໆຂະໜາດນີ້. ເອົາ ເກັບ ເກັບຜັກຊີລ້ອມ. ປ້າ ຈົນໜ້າຕຶບ. ປ້າ ແດດປານນີ້ກໍຍັງມີຍຸງເນາະ. ອັນນັ້ນເຮັດຫຍັງ? ຄືກັນຫວາ ເກັບຜັກຫວາ? ຊີວິດຄົນລາວຕ່າງແດນພີ່ນ້ອງ ເກັບຜັກ. ປ້າ ຍຸງຫັ້ນນະ ຍຸງຫຼາຍກໍບໍ່ເປັນອຸປະສັກ. ເກັບເອົາ. ຍຸງບ້ານເພິ່ນບໍ່ເປັນໄຂ້ເລືອດອອກດອກ. ບ້ານເພິ່ນບໍ່ເປັນ ແຕ່ວ່າເຮົາເປັນ ວ່າຕິ ບໍ່ແມ່ນຕິ. ເອົາ ເກັບຜັກເດີ ຊິຖ່າຍຄລິບເດີ. ເອົາ ເບິ່ງ ໃຫ້ພີ່ນ້ອງທາງບ້ານໄດ້ເຫັນ. ເອົາໄປຫຼາຍໆ ປັນໝູ່ກິນເດ້. ກິນຊຸມື້ຫຼາຍກໍບໍ່ຮ້ອນເດ້. ແຕ່ມັກເກັບພີ່ນ້ອງເອີຍ ເປັນວັນອາທິດ ມັນມີເວລາວ່າງຫຼາຍ ເຮົາກໍມາເກັບຜັກ ມີຜັກຊີລ້ອມ ຜັກຟັນສິງໂຕ ກິນກະແຊບ. ນີ້ຊີວິດລາວ ບໍ່ລືມບ້ານເກີດເມືອງນອນ ເກັບຜັກຕ່າງແດນ. ຄັນຜູ້ໃດດຸໃຜໝັ່ນກໍບໍ່ອຶດຢູ່ອຶດກິນພີ່ນ້ອງເອີຍ. ມີຫອມບົ່ວ ມີຫຼາຍແນວ. ຄັນບໍ່ຢາກກິນຜັກກໍແມ່ນໄປຕະຫຼາດຊື້ໄກ່ ກິນໄກ່ຫຼາຍກໍບໍ່ແຊບລະ ໄກ່ກໍໄດ້ກໍ ຊິເປັນໄກ່ລະ. ໂອ້ ເດດອກອັນແອບເປິ້ນນີ້ກໍຫຼົ່ນໝົດແລ້ວເນາະ ຊິເປັນໝາກນ້ອຍເລີຍເດ້ ເພື່ອໝາກນ້ອຍລະ ສຸຂະພາບ. ມັນກໍມີແຕ່ບ່ອນດຽວພີ່ນ້ອງ ຜັກມັນກໍເປັນຈຸ້ມໃຜຈຸ້ມມັນກໍເນາະ. ບ້ານຄືໝູ່ບ້ານນີ້ພີ່ນ້ອງເອີຍ ໃຜຢູ່ຕ່າງແດນກໍຊິຮູ້ເນາະ ຜັກອັນນີ້ມັນກິນແຊບ ແລ້ວກະມີປະໂຫຍດກັບຜັກຟັນສິງໂຕ. ຜັກຟັນສິງໂຕກໍມີປະໂຫຍດຫຼາຍ. ໃດຮູ້ສຶກອ່ອນເພຍເປ້ຍລອຍ ຄັນຂອງທຳມະຊາດ ຮູ້ວ່າມັນມີປະໂຫຍດຢູ່ແລ້ວ ຂອງເກີດທຳມະຊາດນີ້ ແຕ່ເຮົາຊິຮູ້ໝູນໃຊ້ກິນແບບໃດບໍ່. ບາງອັນກໍກິນດິບ ບາງອັນກໍກິນສຸກ ບາງອັນກໍເອົາມາຕົ້ມເປັນຢາ. ປ້າ ໃສ່ເບິ່ງດູຫັ້ນ ເດັດເອົາປວດໆເລີຍ. ເອົາ ເດັດ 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 ເດັດໃຫ້ພີ່ນ້ອງເບິ່ງເດ້ດູ. ຈັ່ງໃດ ມັນເປັນຈັ່ງໃດແທ້ ຫົວຮາກມັນເປັນຈັ່ງໃດ? ຖ່າຍໄປລອງກໍເບິ່ງດູ ເອົາຈັ່ງໃດແທ້ນີ້. ພີ່ເບິ່ງ ມັນເປັນເຄືອຫວາ? ດີ ມັນແກ່ແລ້ວເປັນຊີ້. ໂຕເປັນດອກນີ້ຄັກເດີພີ່ນ້ອງເອີຍ ໂຕເປັນດອກນີ້. ໂຕເປັນດອກແຮງແຊບກວ່າອັນໂຕຍອດອ່ອນຫັ້ນ. ດຶງຮືຂຶ້ນມາເບິ່ງດູ ມັນເປັນແນວໃດຫວາ ພື້ນມັນຫັ້ນ. ປ້າ ເດ້ ຄືເປັນຫົວ ບໍ່ມີຫົວເນາະ ບໍ່ເປັນຫົວເນາະ. ຮາກຍາວເລີຍ ເປັນຮາກຍາວຄືເຄືອໄມ້ຊື່ໆ ທຳມະດາ. ອ້າວ ມີອັນນີ້ເຮັດປິດໆຢູ່. ໂຢ ເປັນຈັ່ງໃດ? ໂອ້ ຈັ່ງໃດ ມາຢູ່ຣັດເຊຍຄັກຢູ່ບໍ່? ໂອ້ ຄັກໆ ຜັກປ່າກໍມີໃຫ້ກິນໃຫ້ເກັບເນາະ. ນີ້ຄືຢູ່ບ້ານເຮົາເລີຍ. ຄົນມັກຫາກະ ຜູ້ໃດດຸໃຫ້ໝັ່ນກໍມາຊອກກິນເນາະ. ລຳບາກ. ເກັບເອົາຫຼາຍໆ ຄັນມັນນັ້ນປັນໝູ່ກິນແດ່. ຜູ້ໝູ່ບໍ່ມາ. ໂອ້ ແມ່ນແທ້ເດ້ ອາໄສຕົ້ມໝີ່ ຫຼືວ່າເຮັດຕຳ ສຸບ ເຮັດອັນນັ້ນຄັກ. ຫວານ ຄັກເດ້. ພໍ່ເຈົ້າລະເອົາແຕ່ອັນອ່ອນໆເລີຍເນາະ. ນີ້ ອັນອ່ອນໆເລີຍ. ເມື່ອຍັງບໍ່ໄດ້ສ້ອມອີກ. ແມ່ນແທ້ ລ້າງໆລະຍ່ອງໂລດເນາະ. ຍ່ອງເລີຍ. ອັນນີ້ຄົນນະຄອນຫຼວງ ພີ່ນ້ອງ ຄົນນະຄອນຫຼວງວຽງຈັນ ຫາກໍມາປີນີ້. ມັນກໍຊິມາບຸກນ້ຳລຸຍໄຟຢູ່ພີ້ແຫຼະ ພີ່ນ້ອງເອີຍ. ມາອົດມາທົນກັນຢູ່ຣັດເຊຍພີ້ແຫຼະ ເພື່ອຫາຄວາມຝັນຂອງຕົວເອງໃນພາຍພາກໜ້າ. ຖ້າປະສົບຜົນສຳເລັດກໍດີ ຖ້າບໍ່ປະສົບຜົນສຳເລັດກໍເປັນບົດຮ່ຳບົດຮຽນ. ເພື່ອໄດ້ບອກເຕືອນລູກຫຼານ. ຕ້ອງປະສົບ ຢູ່ຄຳຮຸ່ງເນາະແມ່ນະ? ໂອ້ ຢູ່ທ່າງ່ອນ ຢູ່ ທ່າງ່ອນເນາະ ບ້ານນາເນາະ. ໂອ້ ຢູ່ທ່າງ່ອນພີ່ນ້ອງ ທ່າງ່ອນ ເມືອງໄຊທານີ. ເຮົາລະແມ່ນຄົນທາງເມືອງທຸລະຄົມ ຫຼາຍໆເມືອງ ຫຼາຍໆແຂວງເນາະ ມາຢູ່ນຳກັນ ກະໃຊ້ຊີວິດຮ່ວມກັນ ມີຫຍັງກະຊ່ວຍເຫຼືອກັນຢູ່ນີ້. ຄັນບໍ່ມີເງິນກະປັນກັນ ຄັນບໍ່ມີວຽກເຮັດງານທຳກະໄປຊອກວຽກເຮັດນຳກັນ ລະກະໄດ້ເງິນ. ຄັນບໍ່ເຮັດວຽກກະບໍ່ໄດ້ເງິນເດ້ ບໍ່ມີໃຜເອົາໃຫ້ເດ້. ຄັນບໍ່ໂທເມືອບ້ານ ຄັນໂທເມືອບ້ານລະໄດ້ເລີຍ ໄວ. ຈັກເພິ່ນມີບໍ່ມີກະບໍ່ຮູ້ ເພິ່ນກະຊອກໃຫ້. ເອົາ ເຮົາກະຊິເກັບໃບຫຼາຍລະກະເກັບໄປນຳ ເພື່ອນາຍໝູ່ບໍ່ໃຫ້ກິນນຳເດ້. ເອົາ ເອົາ ໄດ້ສອງຍອດກະກິນນຳກັນເດີ. ເອົາ ເກັບ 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 ໄລ່ຍຸງເດ້. ໂອ້ ລະດູນີ້ລະແມ່ນຍຸງ ຍາມໜາວລະແມ່ນໜາວໂພດ ບໍ່ມີຮອດແມງໄມ້. ວ່າແຕ່ຍຸງ ຄົນກະຊິຢູ່ບໍ່ໄດ້ຍາມໜາວນະ. ເສຍແຕ່ຍຸງຫັ້ນລະ ຄັນຍຸງບໍ່ຫຼາຍກະຊິ ໂອ້ ໄດ້ເຫັນຫຼາຍອັນຢູ່. ຍຸງຫຼາຍບໍ່ສາມາດຢູ່ໄດ້ດົນ. ຍຸງຫຼາຍອີ່ຫຼີເດ້ພີ່ນ້ອງ ເບິ່ງເດີ ນີ້ ໂຕຍຸງໝົດເລີຍນີ້ ພຸ້ນລະ. ໂອ້ ປານເຜິ້ງເນາະ ພຸ້ນລະ. ປານເຜິ້ງ. ປ້າ ຢ່າມາຫຼົງປ່າເດີຍາມນີ້ນະ. ຜູ້ໃດຮູ້ສຶກວ່າບໍ່ຖືກກັບຍຸງຢ່າເຂົ້າປ່າ. ໃສ່ເອົາຈັ່ງໃດ? ປ້າ ກະຕັ້ງງາມແທ້ເນາະ ອ່ອນນະ. ສຸກເນາະ. ສຸກ. ໂອ້ ເສຍທີແຕ່ປາແດກເບິດເນາະ. ຕຳແຈ່ວ ຕຳແຈ່ວຕົວນີ້ກັບ ຜັກກະທຽມປ່າວ່າຊັ້ນ. ໃສ່ມັນເປັນໜ້າຕາຈັ່ງໃດ? ຄືຜັກແປ້ນບໍ? ຜັກແປ້ນ ຄືຜັກແປ້ນຢູ່ລາວ. ກະທຽມປ່າ. ໃສ່ເບິ່ງສຸມມັນດູ. ໂອ້ ແມ່ນແທ້. ຄົນລາວເຂົາປີ້ງຈີນຫາ. ໂອ້ ອັນຜັກອັນປີ້ງຈີນຫັ້ນແມ່ນແທ້. ອັນນີ້ມັນຮ້ອນຫຼາຍແລ້ວມັນຢາກໃບນ້ອຍ. ຄັກເນາະ ມີຫຼາຍແນວເນາະ ຢູ່ຣັດເຊຍເນາະ. ຊ່າງພາກັນມາເກັບເນາະ. ໄປ ຍ່າງໄປໃນພຸ້ນ ເອົານະ. ຕົ້ນໄມ້ນີ້ກໍປັກມືເຈັບແທ້. ອອກດອກລະ ຕົ້ນຫອມບົວ ປັນຢາຝິ່ນ. ຄັກໆ ເອົາ ໄປ ໃສ່ຖົງ. ເກັບຜັກປ່າ ຫາກິນຕາມທຳມະຊາດ ພີ່ນ້ອງເອີຍ ຊີວິດຄົນລາວ. ໂທ້ ກິນບໍ່ລອດແລ້ວແນວນີ້. ໄດ້ສາມຢ່າງມື້ນີ້ພີ່ນ້ອງ ຫອມບົວ ກະທຽມປ່າ ຫອມບົວປ່າ ກະທຽມປ່າ ຜັກຊີລ້ອມ. ອັນນັ້ນກໍໄດ້ ເອົາໃຈແລ້ວຄ່ອຍເອົາເມືອ ຈັ່ງບໍ່ເປື້ອນຫ້ອງ. ໂອ້ ອັນນັ້ນລະໄດ້ຮອດຮາກເນາະ ໂຕນັ້ນເນາະ. ໂອ້ ຕັດ ອັນນີ້ຖືກແດດແລ້ວເດ້ ຢາກອ່ອນໆ ອັນນີ້. ກິນຮາກຫວາ. ຫອມບົວອ້ອຍຕ້ອຍເລີຍເດ້ພີ່ນ້ອງເດ້. ນີ້ບ້ານ ດອກອັນດຽວກັນເປະເລີຍດອກ. ດອກກັບດອກຫອມບົວເລີຍ ອັນດຽວກັນເປະເລີຍກັບຫອມບ້ານ. ໜໍຊ່າງເຮັດເນາະ ຄົນຣັດເຊຍວ່າມີຮອດຫອມບົວປ່າ. ປ່າ ກະທຽມປ່າ. ເອົາໃສ່ຖົງ ເອົາໃສ່ຖົງ ໃຈອອກລະອຽດເດ້ ມີຕັດນະ. ເອົາ ຕັດຮາກແລ້ວແມ. ໂອ້ຍ ມີຕັດກັນເລີຍເນາະ. ສະເພາະລະເນາະ ເພິ່ນບໍ່ໄດ້ຮາກເນາະ. ໂອ້ ເພິ່ນເອົາມີດຕັດມາ ມີດ ເດ້ ຕັດອອກກະຄັກເອີຍ ຕັດອອກກະຮາກທີ່ມາແຖວນີ້ ມັນກະເກີດອີກປີໜ້າມານະ.